ວ່າໄຂ ແລະ ເປີດໃຊ້ແນວໃດ? ເຈົ້າ ໄຂ ການປະກວດ ກອງປະກວດ ຫຼືວ່າພິທີເປີດ ພິທີເປີດການປະກວດ ຫຼືວ່າພິທີເປີດງານຄັ້ງປະຖົມມະລຶກ ເຈົ້າ ຈະໃຊ້ຄຳໃດ? ມົງລົງບໍ່ ມົງລົງແລ້ວບໍ່ ມົງລົງໝາຍເລກໃດ ແບບນີ້. ມຸກດາເອງກໍຍັງບໍ່ທັນຮູ້ຊັດເຈນວ່າ ຕົກລົງແລ້ວເຮົາໃຊ້ຄຳໃດແທ້ໆ ຂອງຄຳວ່າມົງກຸດຈັ່ງຊີ້ນະ ຫຼືວ່າມົງລົງແບບນີ້. ນອນເພ້ອຝັນຫາຄົນຮັກ ທີ່ຫາກໍແຕ່ງດອງກັບຊາຍອື່ນ ເມື່ອ 2 ວັນທີ່ຜ່ານມາ. ໂອ້ຍ ແມ່ນຜູ້ໃດ? ຫ້າມເພ້ອຝັນເດີ ອັນນີ້ເປັນໄປບໍ່ໄດ້. ລາຍການເວົ້າລາວຮູ້ລາວ ຮ່ວມສະໜັບສະໜູນໂດຍ ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການເວົ້າລາວຮູ້ລາວ ກັບຂ້າພະເຈົ້າ ສຸພັດຊາ ສິງທອງ ແລະ ມື້ນີ້ທາງລາຍການຂອງພວກເຮົາມີພິທີກອນຮັບເຊີນສຸດພິເສດ ແລະ ງາມທີ່ສຸດ ມາຮ່ວມດຳເນີນລາຍການ ມາໃຫ້ຄວາມຮູ້ກ່ຽວກັບພາສາວັດທະນະທຳ ຫຼື ວັນນະຄະດີລາວນຳ. ສະບາຍດີ. ສະບາຍດີ ສະບາຍດີນ້ອງ ມຸກດາ ສິງວິໄຊເນາະ ແລ້ວກະສະບາຍດີທ່ານຜູ້ຊົມ. ມື້ນີ້ຮູ້ສຶກຕື່ນເຕັ້ນ ແລ້ວກະດີໃຈຫຼາຍເນາະ ທີ່ໄດ້ເປັນແຂກຮັບເຊີນ ໄດ້ມາຮ່ວມໃນການໂອ້ລົມສົນທະນາໃນລາຍການເວົ້າລາວຮູ້ລາວ ເພາະວ່າປົກກະຕິແລ້ວກໍຕິດຕາມລາຍການຢູ່ແລ້ວ. ແມ່ນບໍ່? ຂອບໃຈຫຼາຍໆ ໂດຍສະເພາະແມ່ນຄຳຖືກ ຫຼືວ່າຄຳຜິດອີ່ຫຍັງຕ່າງໆແບບນີ້. ຕິດຕາມລາຍການຂອງພວກເຮົາມາເລື້ອຍໆຢູ່ເນາະ. ແມ່ນແລ້ວ ແລ້ວກະມື້ນີ້ຮູ້ສຶກດີໃຈຫຼາຍ ແລ້ວກໍຂໍອະນຸຍາດແນະນຳຕົນເອງອີກເທື່ອໜຶ່ງເນາະ. ຂ້າພະເຈົ້າ ມຸກດາ ສິງວິໄຊ ເປັນຮອງອັນດັບ 1 ນາງສາວກະມູລາວ 2025. ມື້ນີ້ກໍຂໍອະນຸຍາດໃນການທີ່ວ່າຈະມາໂອ້ລົມແລກປ່ຽນກ່ຽວກັບທາງດ້ານການປະກວດ ແລ້ວກະວັດທະນະທຳ ການອະນຸລັກຮັກສາທາງດ້ານວັດທະນະທຳຂອງຊົນເຜົ່າກະມູ ເຈົ້າ ຂອງມຸກດາເອງເນາະ ທີ່ຈະໄດ້ນຳມາເຜີຍແຜ່ ຫຼືວ່ານຳມາແລກປ່ຽນໃນລາຍການເວົ້າລາວຮູ້ລາວໃນມື້ນີ້. ເຈົ້າ ມື້ນີ້ນ້ອງເພິ່ນກໍມາໃນຊຸດຂອງນາງສາວກະມູ ເຈົ້າ ເນາະ ແມ່ນແລ້ວ. ຊຸດເສື້ອຜ້ານີ້ຂອງພິທີກອນເອງກໍເຊັ່ນກັນເນາະ ມາຈາກຫ້ອງເສື້ອ ກອນກຶມມຸ ກອນກຶມມຸ ນັ້ນເອງ. ຂອບໃຈຫຼາຍໆທີ່ສະໜັບສະໜູນເສື້ອຜ້າງາມໆໃຫ້ພວກເຮົາ. ເຈົ້າ ແລ້ວກໍນ້ອງເພິ່ນໄດ້ໃສ່ມົງກຸດ ມົງກຸດ ຄຳໃດຖືກເນຍ ຫຼາຍຄົນກໍອາດຈະສົງໄສວ່າ ມົງກຸດ ມົງລົງ ມຸງກຸດ ແມ່ນຄຳໃດ? ເຊິ່ງວ່າເຫັນຫຼາຍໆຄົນໃນທົ່ວສັງຄົມ ໂດຍສະເພາະກໍແມ່ນມວນຊົນຕ່າງໆເນາະ ເຫັນການປະກວດແຕ່ລະເວທີຕ່າງໆ ຫຼາຍໆຄົນກໍມັກໃຊ້ຄຳວ່າ ມົງລົງບໍ່ ມົງລົງແລ້ວບໍ່ ແມ່ນແລ້ວ ມົງລົງໝາຍເລກໃດ ແບບນີ້. ມຸກດາເອງກໍຍັງບໍ່ທັນຮູ້ຊັດເຈນວ່າ ຕົກລົງແລ້ວເຮົາໃຊ້ຄຳໃດແທ້ໆ ຂອງຄຳວ່າມົງກຸດຈັ່ງຊີ້ນະ ຫຼືວ່າມົງລົງແບບນີ້. ລາຍການຂອງພວກເຮົາກໍໄດ້ໄປຄົ້ນຫາ ໄປສຶກສາຂໍ້ມູນມາວ່າ ລະຫວ່າງຄຳວ່າມົງກຸດກັບມຸງກຸດ ແມ່ນໃຊ້ຄຳໃດກັນແທ້ໃນທາງພາສາລາວເນາະ ທີ່ຖືກຕ້ອງ. ເຈົ້າ ສະນັ້ນ ມຸງກຸດແມ່ນເຄື່ອງສວມພະສຽນຂອງພະເຈົ້າແຜ່ນດິນ, ນາງງາມແຫ່ງເມືອງ ຄືນາງງາມກໍແມ່ນເນາະ, ຈອມແຫຼມ ແລະ ປະດັບດ້ວຍເມັດແກ້ວ, ຈອມແຫຼມ ແລະ ປະດັບດ້ວຍເມັດແກ້ວ. ເຈົ້າ ແລະ ນອກຈາກນີ້ຍັງແມ່ນນິນທີ່ມີສີເຫຼື້ອມຍິບຍັບ ແລະ ມຸງກຸດທີ່ມີຄວາມໝາຍອີກຕົວໜຶ່ງແມ່ນສູງສຸດແຫ່ງຈອມຍອດຍິ່ງປາຍ. ສະນັ້ນ ສະຫຼຸບໄດ້ວ່າໃຊ້ຄຳວ່າມຸງກຸດ ບໍ່ແມ່ນມົງກຸດ. ໃຊ້ມຸງກຸດແມ່ນບໍ່? ມຸງກຸດ ຕົວ ມ ສະຫຼະອຸ ຕົວ ງ ຫຼືວ່າສະຫຼະອຸງ ຫັ້ນແຫຼະເນາະ ມ ອຸງ ມຸງ ມຸງກຸດ ບໍ່ແມ່ນມົງກຸດເດີທ່ານຜູ້ຊົມ. ນີ້ນ້ອງເພິ່ນແມ່ນຮອງອັນດັບ 1 ເຈົ້າ ນາງສາວກຶມມຸ ເຊິ່ງວ່າໄດ້ມຸງກຸດງາມໆແບບນີ້ມາອອກໃນລາຍການຂອງພວກເຮົາ. ເຈົ້າ ແລ້ວມຸກດາສາມາດເວົ້າໄດ້ບໍ່ວ່າ ມຸກດາ ສິງວິໄຊ ໄດ້ຮັບມົງກຸດຈາກເວທີການປະກວດແບບນີ້ ຫຼືວ່າມົງກຸດຂອງທາງມິສລາວ ຫຼືວ່າມິສອິນເຕີເນຊັນແນລລາວ ງາມຫຼາຍແບບນີ້? ເຈົ້າ ຫາກວ່າເຮົາໃຊ້ຄຳວ່າມຸງກຸດ ແມ່ນຖືກຕ້ອງ ໃຊ້ແບບນີ້ໄດ້. ແຕ່ວ່າກໍບໍ່ແປກເນາະ ເພາະວ່າຄຳວ່າມຸງກຸດ ມົງກຸດຫັ້ນ ຫຼາຍໆຄົນກໍມັກໃຊ້ ມັກໄດ້ຍິນເລື້ອຍໆໃນສື່ສັງຄົມອອນລາຍ ແລ້ວກໍ ເຈົ້າ ການປະກວດຕ່າງໆ. ແລ້ວມຸກດາສາມາດເວົ້າໄດ້ບໍ່ວ່າ ມົງກຸດ ມົງກຸດຈາກເວທີນີ້ ຍົກຕົວຢ່າງວ່າ ມົງກຸດຈາກເວທີມິສລາວ ເປັນມົງກຸດທີ່ຊົງຄຸນຄ່າ ແລະ ລ້ຳຄ່າຫຼາຍ. ເຈົ້າ ແມ່ນແລ້ວ ໃຊ້ໄດ້ ໃຊ້ເປັນມຸງເນາະ ມຸງ ແມ່ນ ນ້ອງມຸກດາຖາມກໍ ເວລາເວົ້ານ້ອງກໍໃຊ້ຄຳວ່າມົງກຸດ ແມ່ນຖືກຕ້ອງແລ້ວ. ແຕ່ກໍຜ່ານມາ ແລະ ກໍປັດຈຸບັນນີ້ແຫຼະເນາະ ເຮົາກໍໄດ້ຮັບຊົມ ເອີ້ນວ່າການປະກວດຫຼາຍໆງານ ຫຼາຍໆການປະກວດຈາກທາງລາວເອງ ທາງປະເທດເພື່ອນບ້ານ. ແມ່ນແລ້ວ ແລ້ວກໍໄດ້ໃຊ້ຄຳວ່າມົງລົງ ມົງກຸດມາເລື້ອຍໆ ແລ້ວອາດຈະເປັນ ເອີ້ນວ່າໃຊ້ນຳກັນມາ ເປັນແບບທັບສັບ ເປັນແບບຄຳຢືມມາ, ແຕ່ວ່າຄຳລາວແທ້ໆ ໃຊ້ແມ່ນມົງກຸດ. ຫາກວ່າເວົ້າວ່າມົງໄດ້ບໍ່ ກໍເຂົ້າໃຈກັນໄດ້. ສາມາດເວົ້າໄດ້ ອາດຈະເປັນຄຳຢືມແບບນີ້ເນາະ ເພາະວ່າເຮົາໄດ້ຮັບອິດທິພົນຈາກປະເທດເພື່ອນບ້ານແດ່. ຫຼາຍໆຄົນກໍໃຊ້ມາເລື້ອຍໆ ແລ້ວເຮົາກໍເຫັນຢູ່ໃນສື່ສັງຄົມອອນລາຍເນາະ ເຈົ້າ ເວລາໂພສ ເວລາຂຽນ ເອີ້ນວ່າຄຳອະທິບາຍ ກໍໃຊ້ຄຳວ່າມົງ, ແຕ່ໃນທາງການຂຽນ ຫຼື ຖືກຕ້ອງແທ້ໆນະ ແນະນຳໃຫ້ໃຊ້ຄຳວ່າມຸງ ມຸງກຸດ. ແມ່ນແລ້ວ. ສວມໃສ່ມຸງກຸດ. ສວມໃສ່ມຸງກຸດ. ນີ້ແມ່ນຖ້າຢາກຮັກສາອະນຸລັກພາສາລາວໃຫ້ ເຈົ້າ ຖືກຕ້ອງ ໃຫ້ເຂົ້າໃຈກັນງ່າຍ ບໍ່ໃຫ້ມີການລັງເລເລີຍ ກໍຄືໃຊ້ຄຳວ່າມຸງກຸດດີກວ່າ. ເຈົ້າ. ມຸງກຸດຂອງນ້ອງມຸກດາງາມຫຼາຍ. ຂອບໃຈເດີ. ອາຈານກໍຢາກໄດ້ ແຕ່ ຕ້ອງລົງປະກວດເນາະ ຕ້ອງລົງປະກວດ ຕົກຕັ້ງແຕ່ ຮອບທຳອິດແລ້ວເນາະ ທ່ານຜູ້ຊົມ. ຕ້ອງລົງປະກວດເພື່ອຊິງມຸງກຸດນຳກັນນັ້ນເດີທ່ານຜູ້ຊົມ. ແລະທ່ານຜູ້ຊົມ, ຄຳສັບຕໍ່ໄປແມ່ນເຮົາຈະມາໂອ້ລົມສົນທະນາກັນເລື່ອງຄຳສັບທີ່ວ່າໄຂ ແລະ ເປີດ ໃຊ້ແນວໃດ? ເຈົ້າ. ຕົວຢ່າງວ່າ ຕົວຢ່າງວ່າ ມຸກດາເຂົ້າຮ່ວມ ພິທີໄຂ ພິທີໄຂ ການປະກວດ ກອງປະກວດ ຫຼືວ່າພິທີເປີດ ພິທີເປີດການປະກວດ ຫຼືວ່າພິທີເປີດງານຄັ້ງປະຖົມມະລຶກ. ເຈົ້າ ຈະໃຊ້ຄຳໃດແທ້ ເນາະ ຈະໃຊ້ຄຳໃດແທ້? ສະນັ້ນປະໂຫຍກເຫຼົ່ານີ້ເນາະ ຄຳວ່າໄຂ ແລະ ເປີດ ບາງທ່ານກໍສົງໄສວ່າລະຫວ່າງໄຂກັບເປີດມັນຄືກັນບໍ່ ຫຼືວ່າມັນຕ່າງກັນແນວໃດ? ແມ່ນ. ກໍຄືເພື່ອຄວາມກະຈ່າງແຈ້ງແລ້ວ ກ່ຽວກັບຄຳສັບຄຳວ່າໄຂ ແລະ ກັບເປີດ, ລາຍການເວົ້າລາວຮູ້ລາວມື້ນີ້ຈະຂໍອະທິບາຍດັ່ງນີ້ເນາະ, ດັ່ງຄຳວ່າໄຂ ໃຫ້ນ້ອງມຸກດາອະທິບາຍກ່ອນ. ເຊິ່ງວ່າຄຳວ່າໄຂເນາະ ເປັນກິລິຍາທີ່ລາວເຮົາໃຊ້ແຕ່ກົກແຕ່ເຄົ້າ ແລະ ກໍປາກົດໃຫ້ເຫັນຢູ່ໃນບົດກອນຂອງສັງ ສິນໄຊ ນັ້ນເອງທ່ານຜູ້ຊົມ ທີ່ແຕ່ງຂຶ້ນໃນສະຕະວັດທີ 17 ດັ່ງ ນາງກໍຄຶດຄຳຮູ້ຄຳປາກເຂັ້ມແຂງ, ນາງກໍໄຂທະວານເຜີຍ ສອງແລເລັງໜ້າ. ມ່ວນຫຼາຍ. ອັນນີ້ແມ່ນບົດກອນທີ່ມາຈາກເລື່ອງຂອງສັງ ສິນໄຊ ນັ້ນເອງ ແລະ ຈາກການແປຄຳຝຣັ່ງລາວໃນຄາວນັ້ນ ກໍຊີ້ໃຫ້ເຫັນວ່າ ເປີດ ແລະ ໄຂ ຄົນລາວເຮົາໄດ້ໃຊ້ຄຽງຄູ່ກັນມາແຕ່ດົນແລ້ວ ແລະ ກໍສາມາດຖືໄດ້ວ່າທັງເປີດ ແລະ ໄຂ ເປັນຄຳລາວເດີມທີ່ຄົນລາວໃຊ້ແຕ່ເດີມແຕ່ເຄົ້າມາແລ້ວ ແລະ ສອງຄຳນີ້ແມ່ນຄຳພ້ອງຄວາມໝາຍ. ແມ່ນແລ້ວ, ພ້ອງຄວາມໝາຍກັນທັງສອງຄຳເລີຍ. ແຕ່ຖ້າຫາກວ່າເຮົາໄປເປີດເບິ່ງໃນວັດຈະນານຸກົມລາວຂອງມະຫາສີລາ ວີລະວົງ ປີ 1960 ກໍຈະເຫັນແຕ່ຄຳກິລິຍາໄຂກັບປຶດ, ເຊິ່ງເພິ່ນໃຫ້ນິຍາມຂອງສອງຄຳນີ້ໄວ້ດັ່ງນີ້ທ່ານຜູ້ຊົມ. ໄຂ ໝາຍເຖິງເຮັດສິ່ງທີ່ມີຝາອັດໃຫ້ເປີດອອກ, ສະແດງ, ບອກ, ຊີ້, ສ່ອງ. ປຶດ ໝາຍເຖິງເຜີຍອອກໃຫ້ເຫັນເລິກຂຶ້ນ. ສ່ວນຄຳວ່າເປີດນັ້ນ ເພິ່ນພັດໃຫ້ຄວາມໝາຍວ່າ ໜ່າຍ, ເບື່ອໜ່າຍ, ຕື່ນ, ໜີໄປ, ບໍ່ມີຄວາມໝາຍຄືກັບໄຂ. ສ່ວນວັດຈະນານຸກົມພາສາລາວຂອງ ດຣ. ທອງຄຳ ອ່ອນມະນີສອນ ປີ 2008 ມີທັງຄຳວ່າໄຂ, ປຶດ, ເປີດ ເຊິ່ງເປັນຄຳພ້ອງຄວາມໝາຍກັນ ດັ່ງວ່າ ໄຂ ໝາຍເຖິງເປີດ, ປຶດ, ການເປີດປະຕູເອີ້ນໄຂປະຕູ, ປຶດ ໝາຍເຖິງເຜີຍອອກໃຫ້ເຫັນເລິກຂຶ້ນ, ນິຍາມດຽວກັນກັບວັດຈະນານຸກົມຂອງມະຫາສີລາ ວີລະວົງ. ເປີດ ໝາຍເຖິງ ເປີດນີ້ແມ່ນໝາຍເຖິງເຮັດໃຫ້ສິ່ງທີ່ປົກຢູ່ເຜີຍອອກ, ໄຂ ຫຼືວ່າທຳພິທີເພື່ອເປັນສິລິມົງຄຸນແກ່ກິດຈະການທຸລະກິດໃໝ່, ເຊັ່ນວ່າເປີດຮ້ານໃໝ່, ເປີດທຸລະກິດໃໝ່, ເປີດບັນຊີເງິນຝາກ ແລະ ພ້ອມດຽວກັນນັ້ນເນາະ ກໍມີລູກຄຳທີ່ມີຄຳປະກອບ ເຊັ່ນວ່າ ເປີດກ້ອງ, ເປີດສະໜອງ, ເປີດສາກ, ເປີດບັນຊີ, ເປີດໂປງ, ເປີດເຜີຍ, ເປີດຫູເປີດຕາ, ເປີດໂລກ. ເປີດອົກເປີດໃຈ ໄດ້ບໍ່? ໄດ້. ເຈົ້າ ທ່ານຜູ້ຊົມ ແລະ ຈາກວັດຈະນານຸກົມພາສາລາວສະບັບຕ່າງໆ ເຮົາກໍຈະເຫັນໄດ້ວ່າ ໄຂ ກັບ ເປີດ ແມ່ນມີຄວາມໝາຍທີ່ໃກ້ຄຽງກັນ ຫຼື ພ້ອງຄວາມໝາຍ, ເຊິ່ງບາງຄັ້ງສາມາດໃຊ້ແທນກັນໄດ້. ເພາະຄຳວ່າ ເວລາໃຫ້ນິຍາມຂອງຄຳວ່າໄຂ ເພິ່ນກໍຈະເອົາຄຳວ່າເປີດມາອະທິບາຍນັ້ນເອງ. ເຈົ້າ. ແຕ່ເມື່ອມາເບິ່ງນິຍາມຂອງຄຳວ່າເປີດແລ້ວ ກໍເຫັນໄດ້ວ່າມີລັກສະນະກວ້າງຂວາງກວ່າໄຂ, ເພາະເພິ່ນໄດ້ໃຫ້ຄວາມໝາຍເພີ່ມຢູ່ບ່ອນວ່າ ທຳພິທີເພື່ອເລີ່ມງານໃຫ້ເປັນສິລິມົງຄຸນແກ່ກິດຈະການທຸລະກິດໃໝ່, ເຊັ່ນວ່າເປີດຮ້ານໃໝ່, ບໍ່ວ່າເພິ່ນຈະເວົ້າວ່າໄຂຮ້ານໃໝ່ ຫຼືວ່າເປີດບໍລິສັດໃໝ່, ເພິ່ນຈະບໍ່ເວົ້າວ່າໄຂບໍລິສັດໃໝ່. ເຈົ້າ ແຕ່ວ່າໃນກໍລະນີທີ່ໃຊ້ແທນກັນໄດ້ກໍມີຫຼາຍກໍລະນີ ເຊັ່ນວ່າ ໄຂປະຕູ ເຮົາສາມາດເວົ້າໄດ້ວ່າເປີດປະຕູ ເຈົ້າ ໄດ້ເນາະ. ກອງປະຊຸມ ເຮົາສາມາດ ໄຂກອງປະຊຸມກໍສາມາດເວົ້າວ່າເປີດກອງປະຊຸມໄດ້, ໄຂຝາໝໍ້ກໍສາມາດເວົ້າວ່າເປີດຝາໝໍ້ໄດ້. ແມ່ນແລ້ວເນາະ. ແຕ່ໃນກໍລະນີທີ່ໃຊ້ແທນກັນບໍ່ໄດ້ ເຊັ່ນວ່າເປີດບັນຊີ ເຮົາບໍ່ສາມາດ ໄຂບັນຊີບໍ່ໄດ້ເນາະ ເວົ້າວ່າໄຂບັນຊີ. ເປີດໃຈ ເຮົາບໍ່ສາມາດວ່າໄຂໃຈໃຫ້ຂ້ອຍແດ່ ແບບນີ້ ມາໄຂໃຈໄດ້ບໍ່? ບໍ່ໄດ້ເນາະ ເຮົາວ່າເປີດໃຈໃຫ້ແດ່ ແບບນີ້ເນາະ. ຫຼືວ່າເປີດຫູເປີດຕາ ເຮົາບໍ່ສາມາດວ່າໄຂຫູໄຂຕາ ໂອ້ຍ ຢາກໄປໄຂຫູໄຂຕາເດ້ ເສົາອາທິດ. ເຈົ້າ ທ່ານຜູ້ຊົມ ແລະ ຄຳວ່າໄຂສົກຮຽນໃໝ່ສະເພາະວາລີນີ້ ເຮົາກໍສາມາດເວົ້າວ່າເປີດສົກຮຽນໃໝ່ໄດ້ຄືກັນ ດັ່ງທີ່ປາກົດໃຊ້ໃນປຶ້ມແບບຮຽນ ແລະ ໃນໜ້າໜັງສືພິມດັ່ງນີ້. ໃນປຶ້ມແບບຮຽນ ປ.2 ປີ 1995, ປ.5 ປີ 1997 ແລະ ປ.3 ແລະ ປ.5 ໃນປີ 2009 ໃຊ້ໄຂສົກຮຽນໃໝ່. ແລະ ທີ່ສຳຄັນແມ່ນສານຂອງທ່ານນາຍົກລັດຖະມົນຕີແຫ່ງ ສປປ ລາວ ເນື່ອງໃນໂອກາດໄຂສົກຮຽນໃໝ່ ສົກຮຽນ 2020 ຫາ 2021 ເພິ່ນໄດ້ໃຊ້ວາລີໄຂສົກຮຽນໃໝ່ນັ້ນເອງ ທ່ານຜູ້ຊົມ. ເຈົ້າ ທ່ານຜູ້ຊົມ, ຈາກຫຼັກຖານທີ່ຍົກມາພິສູດຕ່າງໆ ທີ່ໄດ້ນຳສະເໜີໃຫ້ແກ່ທ່ານຜູ້ຊົມໄປນີ້ ກໍເຫັນໄດ້ວ່າ ບໍ່ວ່າຈະເປັນໄຂສົກຮຽນໃໝ່ ຫຼື ເປີດສົກຮຽນໃໝ່ ກໍໄດ້ຄວາມໝາຍຄືກັນ ເພາະໄຂ ແລະ ເປີດ ໃນກໍລະນີນີ້ແມ່ນແທນກັນໄດ້ ພຽງແຕ່ເຮົາຈະເລືອກໃຊ້ຄຳໃດກໍໃຫ້ໃຊ້ຄວາມໝາຍອັນດຽວກັນ ມີຄວາມເໝາະສົມຄືກັນ. ເຈົ້າ ແມ່ນແລ້ວ. ແລ້ວທ່ານຜູ້ຊົມ ຫຼືວ່າທ່ານຜູ້ອ່ານເດ ມັກໃຊ້ວາລີໃດໃນມື້ໄຂສົກຮຽນ ຫຼືວ່າມື້ເປີດສົກຮຽນ ຫຼືວ່າວັນອື່ນໆ? ເຈົ້າ ທ່ານຜູ້ຊົມ ແລະ ເຮົາຈະມາເວົ້າເຖິງຄຳຕໍ່ໄປ ນັ້ນກໍຄືຄຳວ່າໃຝ່ຝັນນັ້ນເອງ. ໃຝ່ຝັນ ຫຼືວ່າຄົນທີ່ເດີນຕາມຄວາມຝັນ ຄືມຸກດາເອງເນາະ ກໍໄດ້ເດີນຕາມຄວາມໃຝ່ຝັນຂອງຕົນເອງ ກໍຄືຢາກເປັນນາງງາມ ກໍໄດ້ລົງປະກວດໃນເວທີ ແລະ ກໍມີຄວາມໃຝ່ຝັນທີ່ຢາກຈະເປັນນາງງາມ. ສະນັ້ນແລ້ວ ມຸກດາເອງກໍຢາກຮູ້ວ່າ ໃຝ່ຝັນນີ້ໃຊ້ຄຳສັບແບບໃດ ສະຫຼະໄອແບບໃດ? ເຈົ້າ ແລະ ສຸພັດຊາເອງກໍເປັນຄົນທ້ອງຖິ່ນແຂວງໄຊຍະບູລີ ເຈົ້າ ມາຈາກທາງ ແລະ ເມືອງປາກລາຍ ສະນັ້ນການອອກສຽງສະຫຼະເອີນະ ກໍຄ່ອນຂ້າງວ່າອອກງ່າຍ ເປັນສະຫຼະໄອ ສະຫຼະເອີ ແຍກກັນໄດ້ເລີຍເນາະ. ເຮົາກໍເອີ້ນໃຝ່ຝັນ ໃຝ່ຝັນເນາະ ແທນຄຳວ່າໃຝ່ຝັນ. ແມ່ນແລ້ວ. ສະນັ້ນອັນນີ້ແມ່ນຄຳທີ່ຖືກຕ້ອງແມ່ນສະຫຼະໄອໄມ້ມ້ວນ ຫຼືວ່າສະຫຼະເອີ. ມື້ນີ້ເຮົາຈະລົມກັນເລື່ອງຄຳວ່າໃຝ່ຝັນກັບເພ້ອຝັນເນາະ. ແມ່ນແລ້ວ. ລະມາເບິ່ງວ່າໃຝ່ຝັນ ແລະ ເພ້ອຝັນຫັ້ນມາຈາກຄຳໃດ? ເຊິ່ງວ່າໃຝ່ຝັນ ແລະ ກໍເພ້ອຝັນເນາະ ເປັນຄຳກິລິຍາແບບປະສົມ. ຖ້າແຍກອອກກໍຈະໄດ້ສາມຄຳສັບທີ່ໂດດເດັ່ນ ກໍຄືໃຝ່, ເພ້ອ ແລະ ກະຝັນນັ້ນເອງທ່ານຜູ້ຊົມ. ສຳລັບໃຝ່ໝາຍເຖິງ ມຸ່ງຫວັງ, ປາດຖະໜາ, ເອື້ອມຫາ, ເຊັ່ນວ່າ ລາວເປັນຄົນທີ່ໃຝ່ສູງ. ເມື່ອບໍ່ສົມປາດຖະໜາ, ລາວກໍກາຍເປັນຄົນທີ່ເສຍສະຕິ. ເຈົ້າ ແລະ ຄຳວ່າເພ້ອໝາຍເຖິງຈົ່ມ, ໃບ້, ໃບ້ດ້ວຍຄວາມຫຼົງສະຕິ ເຊັ່ນ ບໍ່ວ່ານັ່ງ ບໍ່ວ່ານອນ ຍາມໃດລາວກໍເພ້ອຫາແຕ່ຄົນຮັກທີ່ຈາກໄປໄກແສນໄກ. ມັກເພ້ອແທ້ເນາະ. ແລ້ວກະຝັນນີ້ກໍໝາຍເຖິງອາການທີ່ເກີດຂຶ້ນ ເໝືອນກັບທີ່ຮູ້ເຫັນດ້ວຍນິມິດ ໃນເວລາທີ່ເຮົານອນຫຼັບ, ອາລົມຮູ້ໃນເວລາທີ່ເຮົານອນຫຼັບ ເຊັ່ນວ່າ ມື້ຄືນນີ້ນອນຝັນວ່າໄປທ່ຽວຫຼວງພະບາງ ໄປພໍ້ກັບຜູ້ສາວງາມໆຢູ່ຕາດກວາງຊີ. ແລະ ເມື່ອເອົາຄຳວ່າໃຝ່ ຫຼືວ່າໃຝ່ທີ່ເປັນສະຫຼະໄອໄມ້ມ້ວນມາປະສົມເຂົ້າກັບຝັນ, ໃຝ່ຝັນ ຫຼື ໃຝ່ຝັນ ໝາຍເຖິງຄິດຫວັງ, ເຝົ້ານຶກເຖິງ, ຄິດຫວັງຢູ່ຢ່າງນັ້ນ ໂດຍບໍ່ຮູ້ວ່າເມື່ອໃດຈະເກີດເປັນຈິງໄດ້. ເຊັ່ນວ່າ ເຊັ່ນວ່າ ລາວໃຝ່ຝັນຢາກຈະເປັນມະຫາເສດຖີ. ໂອ້ຍ ມື້ໃດຈະເກີດເປັນຈິງເນາະ. ສຸພັດຊາໃຝ່ຝັນຢາກເປັນນັກຮ້ອງຜູ້ທີ່ມີຊື່ສຽງ. ແລ້ວກະຄວາມໃຝ່ຝັນຂອງມຸກດາໄດ້ກາຍເປັນຈິງແລ້ວ ກໍຄືໄດ້ກາຍເປັນນາງສາວກຶມມຸລາວປີ 2025 ທີ່ຜູ້ງາມໆ ແລະ ເຕັມດ້ວຍຄວາມສາມາດເລີຍ. ແມ່ນແລ້ວ ເປັນຮອງອັນດັບໜຶ່ງເດີ ເພາະວ່າ ງາມຫຼາຍ ແລະ ແກ້ໄຂໄວ້ ເປັນທີມນາງສາວຈັ່ງຊີ້ເນາະ ເປັນທີມນາງສາວກຶມມຸລາວ. ແລະ ສະນັ້ນເມື່ອເອົາຄຳວ່າເພ້ອມາບວກໃສ່ກັບຝັນ ກໍກາຍເປັນເພ້ອຝັນ ເຊິ່ງໝາຍເຖິງຄິດຝັນເຖິງສິ່ງທີ່ເປັນໄປບໍ່ໄດ້ ເຊັ່ນວ່າ ເຊັ່ນວ່າ ຍອມເພ້ອຝັນຢາກເປັນລູກເຂີຍມະຫາເສດຖີ ລາວເລີຍຜິດຫວັງ. ຍ້ອນເພ້ອຝັນເນາະ ຢາກເປັນລູກເຂີຍຂອງເສດຖີ ແຕ່ວ່າຜິດຫວັງ. ແລະ ນອກຈາກນີ້ກໍແມ່ນ ຢ່າເພ້ອຝັນ ຢາກໄດ້ເດືອນ ຢາກໄດ້ດາວເດີ ບໍ່ໄດ້ ເພາະວ່າ ເປັນໄປເນາະ ມັນເປັນໄປບໍ່ໄດ້ດອກ ມັນເປັນໄປບໍ່ໄດ້. ແລ້ວກະນອນເພ້ອຝັນຫາຄົນຮັກ ທີ່ຫາກໍແຕ່ງດອງກັບຊາຍອື່ນ ເມື່ອ 2 ວັນທີ່ຜ່ານມາ. ໂອ້ຍ ແມ່ນຜູ້ໃດ? ຫ້າມເພ້ອຝັນເດີ ອັນນີ້ເປັນໄປບໍ່ໄດ້ ເຂົາແຕ່ງດອງແລ້ວ ເຂົາເອົາເມຍ ແລ້ວ ປ່ອຍເຂົາໄປເນາະ. ສະຫຼຸບແລ້ວ ໃຝ່ຝັນ ຫຼືວ່າເພ້ອຝັນ ທີ່ມີຄວາມໝາຍໃກ້ຄຽງກັນ ຕ່າງແຕ່ວ່າໃຝ່ຝັນສາມາດເປັນຈິງໄດ້ໃນອະນາຄົດ ແຕ່ວ່າເພ້ອຝັນເປັນພຽງຄວາມຝັນທີ່ບໍ່ສາມາດກາຍເປັນຈິງໄດ້. ເຈົ້າ ແລະ ນອກຈາກນີ້ເນາະ ຍັງມີ ຫວ່າງກີ້ໄດ້ຍິນນ້ອງມຸກດາເວົ້າເລື່ອງເດີນຕາມຄວາມຝັນ ຫຼາຍຄົນກໍວ່າ ຄືບໍ່ໃຊ້ຄຳວ່າຍ່າງຕາມຄວາມຝັນເນາະ? ຈິງ ເດີນແບບ ກໍເອີ້ນວ່າເດີນແບບ ລາວເດີນອາກາດ ກໍໃຊ້ຄຳວ່າເດີນໄດ້ເນາະ ເດີນຕາມຄວາມຝັນກໍໃຊ້ໄດ້ເຊັ່ນກັນ. ເຈົ້າ ແລະ ໃນຕອນທີ່ມຸກດາເຂົ້າປະກວດເນາະ ສ່ວນຫຼາຍຈະມີຄຳວ່າອະນຸລັກຮັກສາວັດທະນະທຳ ຢ່າງເຊັ່ນວ່າການປະກວດນາງສາວກຶມມຸແບບນີ້ ເຮົາກໍຈະໄດ້ມີການອະນຸລັກຮັກສາວັດທະນະທຳຂອງຊົນເຜົ່າກຶມມຸ ເຈົ້າ ແບບນີ້. ແຕ່ຄຳສັບທີ່ເຮົາໃຊ້ ຫຼືວ່າຄຳເວົ້າທີ່ເຮົາໃຊ້ເວົ້າອອກມາກໍຄື ອະນຸຮັກນີ້ຈະເປັນ ຮ ເຮືອນ ຫຼືວ່າອະນຸລັກ ອັນນີ້ມຸກດາກໍຍັງບໍ່ແນ່ໃຈເລີຍ ຢາກຖາມທາງອາຈານ. ຕົວ ລ ຕົວ ຮ ແບບນີ້ເນາະ ຕົວ ລ ກັບຕົວ ຮ ຕົວນີ້. ເຈົ້າ ສຳລັບຄຳສັບເອົາອະນຸລັກ ອະນຸຮັກກ່ອນເນາະ. ເວລາເວົ້າອອກສຽງຄຳສັບທີ່ມີຄວາມໝາຍວ່າ ເບິ່ງແຍງ, ປ້ອງກັນ, ມ້ຽນໄວ້ຢ່າງດີ, ເບິ່ງບໍ່ໃຫ້ເສຍ ຫຼື ເປ່ເພ, ເຮົາມັກອອກສຽງຄຳວ່າຮັກສາ. ເຈົ້າ. ແຕ່ກໍມີບາງຄົນທີ່ອາຍຸຫຼາຍກາຍ 80 ປີຂຶ້ນໄປ ມັກອອກສຽງວ່າ ລັກສາໄດ໋. ຄຳນີ້ນະ ໂອ້ ຍັງມີຄົນທີ່ຍຸກກ່ອນເນາະ ເພິ່ນກໍລຶ້ງໃຊ້ຄຳວ່າລັກສາ. ແຕ່ວ່າຄຳວ່າອະນຸຮັກນີ້ ເປັນຄຳທີ່ຢູ່ໃນວັດຈະນານຸກົມລາວປັດຈຸບັນ. ເກືອບວ່າທຸກຫົວແມ່ນປາກົດຄຳວ່າອະນຸຮັກ. ອະນຸຮັກທີ່ມີຄວາມໝາຍວ່າຮັກສາໄວ້ ເບິ່ງແຍງໄວ້ຫັ້ນນະເນາະ ເອີ້ນວ່າອະນຸຮັກ. ແຕ່ວ່າບາດເວົ້າພັດມັກອອກສຽງເປັນອະນຸລັກ ແລ້ວບາດເວລາຂຽນຄຳນີ້ກໍພາກັນຂຽນຕາມສຽງທີ່ຕົນເອງເວົ້າ. ສາເຫດແມ່ນເປັນຍ້ອນຫຍັງ? ອັນນີ້ມາເບິ່ງນຳກັນວ່າ ຄຳສັບທີ່ມີຄວາມໝາຍວ່າຮັກສາໄວ້ໃຫ້ຄົງເດີມ ພວກເຮົາຈະມັກໃຊ້ຄຳວ່າ ເຈົ້າ ອະນຸລັກ. ອະນຸລັກ ໃນວັດຈະນານຸກົມລາວໃນປັດຈຸບັນລ້ວນແຕ່ປາກົດເປັນອະນຸຮັກ. ຄວາມໝາຍກໍຄືວ່າ ໃນວັດຈະນານຸກົມ ເຖິງເຮົາຈະມັກໃຊ້ຄຳວ່າອະນຸລັກກໍຕາມແຕ່ ແຕ່ວ່າເວລາຢູ່ໃນວັດຈະນານຸກົມ ເວລາເອົາມາຂຽນຕ້ອງເປັນອະນຸຮັກ. ຄຳນີ້ໄດ້ເຂົ້າມາຈາກພາສາສັນສະກິດທີ່ຂຽນວ່າ ອະນຸລັກສະ ອະນຸລັກສະ ທີ່ເປັນຕົວ ຣ ລະຄັງ ອະນຸລັກສະ. ຖ້າເປັນພາສາປາລີແມ່ນອະນຸລັກຂະ. ເມື່ອນຳເຂົ້າມາໃຊ້ຢູ່ໃນລາວ ກໍຕັດພະຍາງສະ ຫຼື ຂະ ອອກ ເຫຼືອເປັນອະນຸລັກ ທີ່ເປັນຕົວ ຣ ລະຄັງ ອະນຸລັກ. ເຊິ່ງປັດຈຸບັນໃນວັດຈະນານຸກົມລາວສະບັບຂອງມະຫາສິລາ ວີລະວົງ ປີ 1960 ກໍໄດ້ບັນຈຸຄຳນີ້ໄວ້ໂດຍສະກົດເປັນອະນຸລັກ ທີ່ເປັນຕົວ ຣ ລະຄັງ. ແມ່ນບໍ່? ແລ້ວຕາມເຄົ້າເດີມເນາະ ເພາະໃນສະໄໝນັ້ນຕົວ ຣ ຍັງສາມາດຂຽນຄຳທີ່ມາຈາກພາສາປາລີສັນສະກິດໄດ້. ເຖິງຈະຂຽນເປັນອະນຸລັກ ແຕ່ເວລາອອກສຽງຂອງຄົນສະໄໝນັ້ນກໍຍັງເປັນ ຂອງຄົນສະໄໝໃໝ່ຄືເຮົາ. ສະນັ້ນແລ້ວຕໍ່ມາໃນວັດຈະນານຸກົມລາວສະບັບຂອງມະຫາສິລາ ວີລະວົງ ກໍໄດ້ມີການປັບປຸງໃໝ່ ແລະ ພິມຈຳໜ່າຍໃນປີ 2006 ເຊິ່ງມີທັງການສະກົດຄຳແບບເດີມ ແລະ ການສະກົດຄຳແບບໃໝ່ຄຽງຄູ່ກັນໄປຕາມແຕ່ລະຄຳ ໃນແຕ່ລະຄຳ. ສະເພາະຄຳທີ່ເປັນອະນຸລັກ ທີ່ເປັນຕົວ ຣ ລະຄັງ ເຊິ່ງເປັນການສະກົດແບບເກົ່າ ກໍໄດ້ມີຄຳທີ່ສະກົດແບບໃໝ່ຄຽງຄູ່ໄປນຳກັນ ໂດຍພິມເປັນອະນຸລັກທີ່ເປັນຕົວ ລ ລິງ ພ້ອມທັງໃຫ້ຄວາມໝາຍວ່າຮັກສາ, ປ້ອງກັນ. ສ່ວນວັດຈະນານຸກົມພາສາລາວ ສະບັບ ດຣ. ທອງຄຳ ອ່ອນມະນີສອນ ປີ 2008 ສະບັບກົມພິມຈຳໜ່າຍປີ 2005 ແລະ ກໍສະຖາບັນວິທະຍາສາດສັງຄົມແຫ່ງຊາດປີ 2012 ລ້ວນແຕ່ສະກົດເປັນອະນຸຮັກ ໂດຍອີງຕາມການແປງຈາກສຽງຕົວ ຣ ຂອງຄຳປາລີສັນສະກິດມາເປັນຕົວ ຮ ຕາມສຽງຂອງພາສາລາວ ເພື່ອໄປແນວດຽວກັນກັບຄຳວ່າຮັກສາ ທີ່ໄດ້ມາຈາກເຄົ້າຂອງພາສາສັນສະກິດຮັກສະນັ້ນເອງ. ແລະ ຖ້າອີງຕາມຫຼັກການໃຊ້ຕົວອັກສອນ ຮ ແລະ ລ ໃນໄວຍາກອນລາວຂອງທ່ານ ພູມີ ວົງວິຈິດ ປີ 1967 ເຊິ່ງເພິ່ນໄດ້ໃຫ້ຫຼັກການວ່າ ພາສາລາວບໍ່ມີຕົວ ຣ ລະຄັງເນາະ, ບໍ່ມີຕົວ ຣ, ມີແຕ່ສຽງ ຮ ກັບ ລ ລິງ ເທົ່ານັ້ນ, ຮ ກັບ ລ ເທົ່ານັ້ນ. ດັ່ງນັ້ນ, ເມື່ອປ່ຽນຄຳເວົ້າຈາກພາສາປາລີ ມາເປັນຄວາມລາວນັ້ນ ເພິ່ນຈຶ່ງເອົາຄຳທີ່ມີສຽງຕົວ ຣ ເຈົ້າ ຕົວ ຣ ລະຄັງນັ້ນ ປ່ຽນມາເປັນຕົວ ຮ ຫຼື ຕົວ ລ ຕາມແຕ່ມະຫາຊົນເຄີຍໃຊ້. ແມ່ນແລ້ວ, ຈາກຫຼັກການດັ່ງກ່າວ, ການປ່ຽນຈາກເຄົ້າສັບອະນຸລັກມາເປັນອະນຸຮັກ ຫຼື ອະນຸລັກ ແມ່ນຖືກຕ້ອງທັງສອງຄຳ. ຖ້າອີງໃສ່ວັດຈະນານຸກົມພາສາລາວທັງສາມສະບັບທີ່ກ່າວມານັ້ນກໍແມ່ນອະນຸຮັກ, ແຕ່ຖ້າອີງໃສ່ມະຫາຊົນສ່ວນຫຼາຍມັກເວົ້າກໍແມ່ນອະນຸລັກ. ອໍ ເຈົ້າ, ເຂົ້າໃຈແລ້ວວ່າ ຖ້າອີງຕາມວັດຈະນານຸກົມທັງສາມສະບັບທີ່ເຮົາໄດ້ນຳສະເໜີໄປນັ້ນ ແມ່ນແລ້ວ ມາຄົ້ນຫາທີ່ໄປທີ່ມານັ້ນ ແມ່ນໃຊ້ຄຳວ່າອະນຸຮັກ ເຈົ້າ ແຕ່ວ່າສັງຄົມນິຍົມໃຊ້ແມ່ນ ອະນຸຮັກ ອະນຸລັກ. ເຈົ້າ ທ່ານຜູ້ຊົມ ແລະ ນັ້ນກໍແມ່ນຄຳສັບທີ່ພວກເຮົາທັງສອງໄດ້ຊອກຫາຂໍ້ມູນມາເຜີຍແຜ່ ມາບອກຕໍ່ໃຫ້ບັນດາທ່ານຜູ້ຊົມໄດ້ຮັບຟັງ ໄດ້ຮັບຮູ້ນຳກັນ. ແລະ ມາຮອດນີ້ ເວລາຂອງທາງລາຍການກໍໃກ້ຈະໝົດລົງແລ້ວ. ຂ້າພະເຈົ້າ ສຸພັດຊາ ສິງທອງ ແລະ ນ້ອງມຸກດາ ເສັງວິໄສ ກໍຈະໄດ້ລາທ່ານຜູ້ຊົມໄປກ່ອນ, ແຕ່ວ່າກ່ອນຈາກລາກັນມື້ນີ້ ຕ້ອງຂໍຂອບໃຈຫຼາຍໆ ສຳລັບເສື້ອຜ້າງາມໆ ຈາກຫ້ອງເສື້ອກອນກຶມມຸ ແລະ ໃຫ້ນ້ອງມຸກດາໄດ້ຝາກຜົນງານຂອງນ້ອງຕໍ່ມິດຮັກແຟນລາຍການ ແລະ ແຟນນາງງາມນຳ. ເຈົ້າ, ຂອບໃຈເນາະ. ກ່ອນອື່ນກໍຕ້ອງຂອບໃຈລາຍການທີ່ໄດ້ເຊີນມຸກດາໄດ້ມາຮ່ວມດຳເນີນລາຍການໃນມື້ນີ້ ມ່ວນຫຼາຍເນາະ ສຳລັບຄຳສັບຕ່າງໆທີ່ໄດ້ນຳສະເໜີໄປ. ແລະກະມຸກດາເອງກໍມີຜົນງານ ກໍຄືຕອນນີ້ເນາະ ດຳລົງຕຳແໜ່ງເປັນຮອງອັນດັບໜຶ່ງ ນາງສາວກຶມມຸລາວ 2025 ກໍຈະໄດ້ມີການສືບຕໍ່ໃນການຮັກສາວັດທະນະທຳ ແລະກໍເຜີຍແຜ່ວັດທະນະທຳ ໂດຍສະເພາະກໍແມ່ນຊົນເຜົ່າກຶມມຸ ຈະມີງານບຸນເກຣີ ຫຼືວ່າເປັນງານບຸນປີໃໝ່ຂອງຊົນເຜົ່າເອງແບບນີ້ ກໍຢາກເຊີນຊວນໃຫ້ທຸກຄົນໄປຮ່ວມ ບໍ່ວ່າຈະຈັດຂຶ້ນຢູ່ໃສ ໂດຍສະເພາະທາງແຂວງອຸດົມໄຊ ຫຼືວ່າທາງພາກເໜືອຂອງລາວ ຈະຈັດເປັນງານບຸນໃຫຍ່. ສະນັ້ນແລ້ວກໍເຊີນຊວນທຸກຄົນໄປຮ່ວມນຳກັນ ແລ້ວກໍຍັງມີໂຄງການຕ່າງໆທີ່ພວກເຮົາໄດ້ຈັດຂຶ້ນກັບທາງກອງປະກວດ ບໍ່ວ່າຈະເປັນການໄປມອບເຄື່ອງຊ່ວຍເຫຼືອໃຫ້ກັບເດັກນ້ອຍທີ່ຢູ່ເຂດຫ່າງໄກສອກຫຼີກ ພວກເຮົາກໍຍັງມີແຜນທີ່ຈະລົງໄປເລື້ອຍໆນັ້ນເອງ. ທຸກຄົນສາມາດຕິດຕາມໄດ້ຢູ່ທາງເຟສບຸກແຟນເພຈຂອງທາງນາງສາວກຶມມຸລາວນັ້ນເອງ ຈະອັບເດດລົງເລື້ອຍໆ. ແລ້ວກະມຸກດາເອງ ນອກຈາກເປັນນາງງາມແລ້ວ ກໍຍັງເປັນພິທີກອນຮັບງານອີເວັນທົ່ວໄປ. ທຸກຄົນທີ່ວ່າຕ້ອງການພິທີກອນຕ່າງໆແບບນີ້ ກໍສາມາດຕິດຕໍ່ ຫຼືວ່າຕິດຕາມທາງເຟສບຸກສ່ວນໂຕໄດ້ ມຸກດາ ເສັງວິໄສ ນັ້ນເອງ. ແລ້ວຍັງມີອີກບົດບາດໜຶ່ງບໍ່ ເປັນຜູ້ປະກາດຂ່າວເນາະ? ອໍ ອັນນັ້ນຄືກັນເນາະ ເປັນຜູ້ປະກາດຂ່າວຢູ່ທີ່ໂທລະພາບນະຄອນຫຼວງວຽງຈັນຂອງພວກເຮົານີ້ ຢູ່ສະຖານີຂອງເຮົາເລີຍໃນມື້ນີ້ເດີທຸກຄົນ. ຝາກໄວ້ກັບຜົນງານມຸກດາ. ເຈົ້າ ທ່ານຜູ້ຊົມ ແລະ ມາຮອດນີ້ ຂ້າພະເຈົ້າ ສຸພັດຊາ ສິງທອງ ແລະ ນ້ອງມຸກດາ ເສັງວິໄສ ເຈົ້າ ຕ້ອງຂໍໂຕລາໄປກ່ອນ ແລ້ວພົບກັນໃໝ່ຕອນຖັດໄປ. ສຳລັບມື້ນີ້ ສະບາຍດີ. ລາຍການເວົ້າລາວ ຮູ້ລາວ ເປັນລາຍການທີ່ຈະພາທ່ານໄປຮູ້ຈັກກັບສະເໜ່ຂອງພາສາ, ວັດທະນະທຳ ແລະ ວັນນະຄະດີລາວ ຜ່ານມຸມມອງຂອງຜູ້ຮູ້ ແລະ ຜູ້ຊ່ຽວຊານດ້ານພາສາ ຈະມາຊີ້ແຈງກ່ຽວກັບພາສາລາວໃຫ້ຖືກຕ້ອງ ໃນການໃຊ້ຊີວິດປະຈຳວັນ ແລະ ໃນສື່ຕ່າງໆ. ເຊິ່ງອອກອາກາດທຸກໆວັນເສົາ ເວລາ 10 ໂມງ ຫາ 10 ໂມງ 30 ທາງສະຖານີໂທລະພາບນະຄອນຫຼວງວຽງຈັນ VTE 9 ແລະ ທາງຊ່ອງຢູທູບ, ເຟສບຸກ, ຕິກຕັອກ ທີ່ມີຊື່ວ່າ VTE 9 ໄລຟ໌. ຢ່າລືມຕິດຕາມຮັບຊົມເດີ້.